ເອົາລະ ທັກທາຍສະບາຍດີທຸກຄົນ. ຫຼັງຈາກຫ່າງຫາຍກັນໄປດົນ ບໍ່ໄດ້ເຫັນລົງຄລິບມາດົນເຕີບລະ. ມື້ນີ້ພໍມີເວລາຢູ່ຈັກມື້ໜຶ່ງ ໄປຫາເລາະເອົາ ວ່າຊິໄປເບິ່ງໝາກໄມ້ເນາະ. ມື້ນີ້ມານຳກັບນາຍພານສາມຄົນ ບໍ່ຮູ້ວ່າໝາກໄມ້ຊິສຸກຫຼືບໍ່. ເປັນຈັ່ງໃດທຸກຄົນ ໄປລອງຕິດຕາມເບິ່ງນຳກັນ. ໄປຫາເລາະເບິ່ງໝາກໄມ້ ເບິ່ງໝາກຫຍັງເນາະ ຫາຍິງນົກຍິງອີ່ຫຍັງກິນເຂົ້າປ່າເອົາ. ໄປຕິດຕາມນຳກັນເບິ່ງ. ຍິງຕົກໄປສີ່ໂຕແລ້ວ. ຊອກເກັບນົກກ່ອນ. ໂຕທຳອິດຖືວ່າຕົກແຖວນີ້ນະ. ໂອ້ ຍັງບໍ່ຕາຍທຸກຄົນ. ຖືກປີກມັນ ຈັບ. ໄດ້ມາແລ້ວໂຕໜຶ່ງ ຍັງອີກສາມໂຕ. ລອງໄປຊອກເບິ່ງ ບໍ່ຮູ້ວ່າຈະໄດ້ບໍ່. ນົກແຊວໂຕໜຶ່ງ ຍັງນົກຂະມິນສອງໂຕເນາະ ນົກເຫຼືອງ. ບໍ່ຮູ້ວ່າຊິເຫັນບໍ່. ໝຸ່ນໝົດ ຍັງອີກໂຕ. ສຽງນົກທຸກຄົນ ຕໍ່ໜ້ານີ້ເລີຍ. ຊອກເກັບນົກ ຊອກໄປນັ່ງກ່ອນ. ເຫັນແຕ່ສາມໂຕ ບໍ່ເຫັນໂຕໜຶ່ງ. ເຮົາມາເຫັນກົກໝາກໄມ້ເນາະ ທີ່ເຮົາເປົ້າໝາຍວ່າຊິມາເບິ່ງມື້ນີ້ ແຕ່ວ່າມັນຍັງບໍ່ສຸກຄັກປານໃດ ໂຕນົກຍັງບໍ່ເຂົ້າ. ແຕ່ວ່າຊິເລາະລົງລຸ່ມນີ້ແຫຼະ ແລ້ວໄປອີກພູໜຶ່ງ ເພາະວ່າພູນັ້ນກໍມີໝາກອັນນີ້ແຫຼະ ໝູ່ວ່າມັນສຸກດີ ຊິລອງໄປເບິ່ງ. ໝູ່ຢູ່ລຸ່ມ ຢູ່ລຸ່ມພຸ້ນແຫຼະ ບ່ອນເຮົາຍິງນົກເມື່ອກີ້. ຊິໄປເບິ່ງກົກນັ້ນແຫຼະ ກົກອັນນີ້ກະອີກປະມານອາທິດໜຶ່ງ ຖືວ່າສຸກສົມຄວນລະ ດຽວຊິມາຢາມເບິ່ງອີກໃໝ່. ໄປເບິ່ງຕົ້ນໄມ້ກ່ອນ. ມາຮອດກົກທີສອງແລ້ວ ກຳລັງເຮັດຮັງຮຽບຮ້ອຍແລ້ວ ຊິນັ່ງເບິ່ງ. ກົກຕ່ຳໆເລີຍເນາະ. ໝາກຝາດ ຫຼືວ່າຄົນແຖວນີ້ເຂົາເອີ້ນໝາກຝາດ ບໍ່ຮູ້ວ່າທີ່ອື່ນເຂົາເອີ້ນຫຍັງ. ຕົ້ນໝາກໂຕກໍຮອກກິນໄດ້ຄັນມັນມີ. ຊິນັ່ງບ່ອນນີ້ແຫຼະ. ມາ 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 ກິນເຂົ້າ ປີ້ງໂຕນົກ ມັນໆເລີຍ. ກິນເຂົ້າແລ້ວຫາບ່ອນຍິງນົກຕໍ່. ມາເດີ ມາເດີ. ໂອ້ ກິນເຂົ້າຫາກັນແລ້ວ ຝົນຕົກຫັ້ນ ຈັກຊິໄປທາງໃດບາດນີ້ນະ. ຝົນຕົກແນວນີ້ສັດປ່າກໍບໍ່ອອກລະ. ຍ່າງປັດ. ເຮີ້ຍເນາະ ເຫຼືອໃຈ. ຫຼັງຈາກກິນເຂົ້າແລ້ວທຸກຄົນ ເຮົາກໍແຍກຍ້າຍ ໃຫ້ໝູ່ເພິ່ນນັ່ງຢູ່ພຸ້ນ ສ່ວນເຮົາລໍຍິງເອົາ. ຍິງກະເລັນຕົກສອງໂຕລະ ລໍຍິງເອົາເນາະ ບໍ່ມີໝາກໄມ້. ວ່າແຖວນີ້ນະ ພຸ້ນ ເຫັນແລ້ວໂຕໜຶ່ງ. ຍັງອີກໂຕເນາະ ໄປຊອກກ່ອນ. ເຫັນແລ້ວເນາະ ແຕ້ມທີສອງ. ຫຼັງຈາກກິນເຂົ້າແລ້ວ ໂຕກະເລັນ. ຊິເລາະຂຶ້ນຕາມສັນພູນີ້ເນາະ. ຖ້າໄດ້ຍິງຫຍັງຊິຄ່ອຍຖ່າຍໃຫ້ເບິ່ງທຸກຄົນ. ຕົກໄປແລ້ວໂຕໜຶ່ງ. ນົກກິດ. ໄປລໍຍິງຕໍ່. ຕອນນີ້ກະຄ່ຳແລ້ວທຸກຄົນ ເຮົາເລາະໄປເລາະມາເນາະ ຕາມສັນພູນີ້ ບໍ່ໄດ້ຫຍັງເລີຍ ພໍດີຟ້າມັນລົມແຮງ ບໍ່ຄ່ອຍໝານເທົ່າໃດ ມີແຕ່ນັ່ງຖ້າໝູ່ນັ້ນແຫຼະ ຄືວ່າໄດ້ຍິນເຂົາຍິງຢູ່ສອງສາມບາດນີ້ ຖ້າໝູ່ຈັກໜ່ອຍ ວ່າລາວຊິໝານບໍ່. ລາວນັ່ງຖ້າໝາກເນາະ ສອງຄົນນະ. ເປັນຈັ່ງໃດ ລອງໄປເບິ່ງໝູ່ກ່ອນ ຄັນກັບແລ້ວດຽວຊິຖ່າຍໃຫ້. ຄົນງານສາມຄົນມື້ນີ້ ອີເກັບໄດ້ໝົດ ໂຕຮອກ ນີ້ນົກໜ້ອຍໜຶ່ງ ນີ້ຄົນງານເຮົາໄດ້ສາມແຕ້ມ. ຕອນແລງ ຄ່ອຍໝານປານໃດ. ລົມແຮງແດ່ມື້ນີ້ ຝົນຕົກແດ່. ໄວ້ມື້ໜ້າມາແກ້ມືອີກລອບ. ວິດີໂອນີ້ຊິໄດ້ຝາກໄວ້ສ່ຳນີ້ທຸກຄົນ. ຕາມທີ່ເຫັນນັ້ນແຫຼະ ບໍ່ຄ່ອຍໝານປານໃດ ຟ້າລົມເດ້ ເມື່ອກີ້ກໍມີຝົນຕົກໜ້ອຍໜຶ່ງ. ຝາກກົດໄລກົດຕິດຕາມໃຫ້ແດ່ເດີ. ໄວ້ເຈີກັນໃໝ່ຄລິບໜ້າທຸກຄົນ.